ດີເນາະ ສະບາຍດີ ສະບາຍດີທຸກໆທ່ານເນາະ. ມື້ນີ້ກໍຈະແນະນຳໃຫ້ກ່ຽວກັບການເຊື່ອມຕໍ່ Wi-Fi ເນາະ ແບບ Wi-Fi ເຊື່ອມຕໍ່ໂທລະສັບ ເຊື່ອມຕໍ່ໃນຄອມເນາະ ແບບໃນການເຊື່ອມຕໍ່ມີບັນຫາບໍ່ ຈະແນະນຳໃຫ້ທຸກຄົນ ແບບວິທີການເຊື່ອມຕໍ່ໄປໄດ້ ແລ້ວມັນມີບັນຫາໂຕໃດເນາະ ຈັກໜ່ອຍເຂົ້າໄປເບິ່ງເນາະ ເອົາເບິ່ງນຳກັນເລີຍເນາະ. ແບບການເຊື່ອມຕໍ່ Wi-Fi ເນາະ ແບບເຊື່ອມຕໍ່ໂທລະສັບ ເຊື່ອມຕໍ່ໃຫ້ໃນຄອມ ແຕ່ວ່າເຊື່ອມຕໍ່ບໍ່ໄດ້ ມີບັນຫາໃນການເຊື່ອມຕໍ່ເນາະ. ກໍຄືກ່ອນເຮົາເຂົ້າໄປເບິ່ງ Wi-Fi ເນາະ Wi-Fi ໂຕທີ່ເຮົາເນາະ ອັນນີ້ແມ່ນ Wi-Fi ຂອງຂ້າພະເຈົ້າແມ່ນໃຊ້ງານໄດ້ປົກກະຕິເນາະ. ມັນເຫແບບນີ້ແມ່ນໃຊ້ງານໄດ້ເນາະ ແບບເຫສີຂາວໆແບບນີ້ເນາະ ແຕ່ມັນແມ່ນເຫແບບເລຄຸມ ແບບສີແດງ ໃນ Wi-Fi ເຮົານີ້ມັນໃຊ້ງານບໍ່ໄດ້ເນາະ ແບບແດງໆ ເຫັນແບບນີ້ ແຕ່ມັນໂຕຂອງຄົນອື່ນເນາະ ໃຊ້ບໍ່ໄດ້ເນາະ. ເຮົາຕ້ອງເອົາ Wi-Fi ເຮົາຄລິກຂວາເນາະ ຄລິກຂວາເອົາໂຕທີໜຶ່ງເນາະ ໂຕທີໜຶ່ງເນາະ ເຮົາເຂົ້າໄປເບິ່ງໂຕທີໜຶ່ງເລີຍເນາະ. ເຮົາເຂົ້າໄປເບິ່ງໂຕທີໜຶ່ງເນາະ ມັນມີບັນຫາຫຍັງແດ່ເນາະ ເຂົາຈະບອກເນາະ ຖ້າໜ້ອຍໜຶ່ງເນາະ. ເຂົາວ່າໂຕທີໜຶ່ງເນາະ ເຮົາຄລິກເຂົ້າໄປນີ້ ເຂົາວ່າບອກວ່າມີບັນຫາຫຍັງແດ່ເນາະ ເຂົາຈະບອກໃຫ້ເນາະ. ແຕ່ວ່າໂຕທີສອງນີ້ເຮົາເຊື່ອມເລີຍບໍ່ ມັນເຮົາ ຖ້າວ່າຂອງໃຜເນາະ ບໍ່ມີບັນຫານີ້ ເຂົາ ໂຕທີສອງນີ້ເຂົາ ມັນໄດ້ນີ້ເຊື່ອມຕໍ່ເລີຍເນາະ ແຕ່ມັນເຫ Wi-Fi ເລີຍເນາະ. ແຕ່ວ່າໂຕທີສອງ ໂຕສອງເບິ່ງວ່າມີບັນຫາ ແຕ່ວ່າມັນຂອງຂ້າພະເຈົ້າແມ່ນໄດ້ເນາະ ບໍ່ມີບັນຫາເນາະ ແມ່ນໃຊ້ງານໄດ້ເນາະ ປົກກະຕິເນາະ. ອັນນີ້ແມ່ນໂຕທີໜຶ່ງເນາະ ໂຕທີສອງເຮົາເຂົ້າໄປເບິ່ງເນາະ ໂຕທີສອງ ເຮົາເຂົ້າໄປໂຕບົນເນາະ ແລ້ວກໍມີເລີຍລົງມາເນາະ ເລີຍລົງມາເນາະ ຢູ່ລຸ່ມເນາະ ເຫວິດີໂອເນາະ. ແຕ່ວ່າຂອງຄົນອື່ນນີ້ອາດຈະບໍ່ເຂົ້າໄປຢູ່ນີ້ກໍໄດ້ ແຕ່ມັນເຫເນາະ ໂຕທີ່ເນາະ ວິນໂດເນາະ ວິນໂດຊິສເຕັມເນາະ ມັນໄດ້ເຂົ້າໄປເນາະ. ແລ້ວກໍໂຕທີສອງເນາະ ເຂົາວ່າຄອນໂທຣລແພນເນວເນາະ ໂຕຄລິກເຂົ້າໄປເນາະ ມັນເຫແບບນີ້ເນາະ ເຫແບບນີ້ກໍໂຕທີໜຶ່ງເນາະ ຊິສເຕັມ ແລ້ວກໍມັນໂຕນີ້ເລີຍເນາະ. ຄລິກເຂົ້າໄປ ຄລິກເຂົ້າໄປແລ້ວກໍມັນເຫ ອາດຈະເຫຫຼາຍອັນເນາະ ແຕ່ວ່າຫຼາຍອັນ ແຕ່ວ່າມັນໂຕໜຶ່ງ ສອງ ສາມເນາະ ນະ ລົງມາສູ່ໂຕທີສາມເນາະ ຊິສເຕັມເນາະ ເທເຂົ້າໄປ ເທເຂົ້າໄປແລ້ວກໍເຫແບບນີ້ເນາະ ເຫແບບນີ້ແລ້ວກໍໂຕທີໜຶ່ງເລີຍເນາະ ໂຕທີໜຶ່ງເນາະ ເຮົາ ມັນເບິ່ງວ່າ Wi-Fi ຂອງເຮົາເປັນຫຍັງເນາະ. ຖ້າໜ້ອຍໜຶ່ງເນາະ ແລ້ວກໍມາເຫແບບນີ້ເນາະ ເຫສະພາບແບບນີ້. ຖ້າວ່າເຫແບບນີ້ນີ້ ເຮົາເບິ່ງວ່າໂຕທີ່ເຂົ້າໄປອັນນັ້ນ ເນັດເວີກເນາະ ເນັດເວີກແອດເດຣສເນາະ ເນັດເວີກແອດເດຣສເນາະ ເຂົ້າໄປເບິ່ງ ແລ້ວມາເຫແບບນີ້ເນາະ. ແຕ່ວ່າຂອງຂ້າພະເຈົ້ານີ້ໃຊ້ງານໄດ້ປົກກະຕິເນາະ ແຕ່ວ່າຂອງຄົນອື່ນໃຊ້ງານບໍ່ໄດ້ນີ້ ມັນເຫອັນໃດອັນໜຶ່ງແຫຼະ ແຕ່ວ່າຂອງຂ້າພະເຈົ້າລອງປິດໃຫ້ເບິ່ງເນາະ ມັນເຫແບບນີ້ເນາະ ລອງປິດເບິ່ງເນາະ. ນີ້ ມັນເຫແບບນີ້ໃຊ້ງານບໍ່ໄດ້ເນາະ ມັນເຫແມ່ນຂອງຄົນອື່ນເຂົ້າໄປແລ້ວວ່າເຫແບບນີ້ເນາະ. ເຮົາຕ້ອງເປີດໃຫ້ເນາະ ອັນນີ້ປິດໄວ້ຢູ່ເນາະ ເຮົາຕ້ອງເປີດໄວ້ ໃຫ້ມັນໃຊ້ງານໃຫ້ເຮົາໄດ້ເນາະ. ນີ້ ເຮົາເປີດກັບຄືນມາແລ້ວເນາະ ໃຊ້ງານໄດ້ປົກກະຕິ. ມັນເຫແບບນີ້ນີ້ໃຊ້ງານໄດ້ ແຕ່ວ່າມັນເຫຄືມື້ກີ້ນີ້ບໍ່ໄດ້ເນາະ ມີບັນຫາໃນການເຊື່ອມຕໍ່ Wi-Fi ເນາະ. ແຕ່ມັນເຫຄືມື້ກີ້ນີ້ ມັນງ່າຍໆແບບນີ້ເນາະ ທ່ານຜູ້ຊົມເນາະ. ຖ້າວ່າຜູ້ໃດເນາະ ຖ້າວ່າຜູ້ໃດເບິ່ງແລ້ວເນາະ ຢ່າລືມເນາະ ກົດຕິດຕາມໃຫ້ແດ່ເນາະ ເປັນກຳລັງໃຈໃຫ້ເນາະ. ຄລິບຕໍ່ໄປອາດຈະແຈ້ງເຕືອນເນາະ ຄລິບໃໝ່ໆຈະລົງແຈ້ງເຕືອນໃຫ້ເນາະ.